ເອື້ອຍ ຄ່າປີ້ລົດ 30 ພັນ. ຮະ? ຄ່າປີ້ລົດ 30. ມີຫຍັງຄ່າປີ້ລົດ 30? ເອື້ອຍເຫັນນ້ອງເກັບຢູ່ອັນຄັນທາງໜ້າ ຄັນໜຶ່ງ 10 ພັນ ບໍ່ແມ່ນຫວາ? ໂອ້ຍ ຄັນທາງໜ້າທີ່ນ້ອງເກັບກັບເຈົ້າ 10 ພັນຫັ້ນນະ ຍ້ອນວ່າຂະເຈົ້າຫັ້ນຂີ້ຮ້າຍ ນ້ອງກໍເລີຍເກັບຖືກ. ແຕ່ເອື້ອຍຫັ້ນນະ ເປັນຄົນຜູ້ງາມ ງາມ ງາມແທ້ງາມວ່າ ນ້ອງກໍເລີຍເກັບນຳ 30 ພັນ. ສະແດງວ່າເກັບຕາມຄວາມງາມມານີ້. ແມ່ນ. ອັນເອື້ອຍບໍ່ມີອັນເງິນກີບ ເອື້ອຍບໍ່ພໍ ເອື້ອຍຈ່າຍເປັນເງິນບາດໄດ້ບໍ່? ດີ ເອື້ອຍມີ 100 ໜຶ່ງ. ໄດ້ ໄດ້ເອື້ອຍ. ເອື້ອຍໄລ່ໃຫ້ 65 ກໍໄດ້ ຫຼືວ່າ 60 ກໍໄດ້ ບໍ່ເປັນຫຍັງ. ນ້ອງໃຫ້ເອື້ອຍ 70 ເລີຍ. ບໍ່? ແມ່ນ. ດຽວນ້ອງທອນເອື້ອຍອັນ 40 ພັນເດີ. ອຸ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ ໄດ້ແລ້ວ ເອື້ອຍໃຫ້ນ້ອງເລີຍ. ເອື້ອຍຜູ້ນີ້ງາມທັງຈິດໃຈ ງາມທັງໜ້າຕາ ຕອນນີ້ນະ ງາມແທ້ງາມວ່າ ງາມເລີດງາມເຫຼືອເນາະ. ໂອ້ຍ ເອົ້າ ເອົ້າ ເຂົ້າປຽກແບຣນເອື້ອຍມິນີແອງເຈີຕອນນີ້ນະ ແມ່ເຮົາອັນຊື້ເຂົ້າປຽກມາຕິດເຮືອນ ຍັງບໍ່ທັນໄດ້ກິນຊ້ຳ. ແມ່ນຫວາ? ເພິ່ນວ່າແຊບກວ່ານີ້ນະ ເຫັນເຂົາໂຄສະນາຫຼາຍກວ່າເນາະ. ຊັ້ນເອື້ອຍກໍໂຄສະນາເລີຍຊະ ເຂົ້າປຽກແຊບ ສູດດັ້ງເດີມແບຣນສາວມິນີແອງເຈີເນາະ. ນ້ຳຊຸບນີ້ເປັນນ້ຳຊຸບຊີ້ນເນາະ ນົວໆ ແຊບໆ ແລະທີ່ສຳຄັນເສັ້ນນີ້ນະ ນຸ້ມໆ ມີເສັ້ນນ້ອຍແລ້ວກໍມີເສັ້ນໃຫຍ່ເດີ. ບໍ່ຕ້ອງແຊ່ ຢາກກິນຕອນໃດຕົ້ມກິນໄດ້ເລີຍ ຕົ້ມ 2 ນາທີສຸກແລ້ວ. ໄດ້ ຝາກແດ່ ໃຫ້ເຮົາໄດ້ບໍ່ຖົງນີ້? ເອື້ອຍຜູ້ງາມເດ້ ໃຫ້ເຮົາກໍໄດ້ຕິບໍ່ເນາະ. ຢູ່ລົດເອື້ອຍກໍມີອີກ 100 ຫໍ່. ແມ່ນຫວາ? ໃຫ້ນ້ອງຫວາ? ໃຫ້ນ້ອງໄດ້ໄໝ? ໃຫ້ເອື້ອຍຈະເອົາໃຫ້.